ເຈົ້າ ສະບາຍດີ. ຫຼັງຈາກທີ່ວ່າບໍ່ໄດ້ຝຶກແປພາສາອັງກິດມາຫຼາຍມື້ແລ້ວເນາະ, ບໍ່ໄດ້ລົງຄລິບ, ມື້ນີ້ມາສືບຕໍ່ຝຶກແປພາສາອັງກິດກັນເນາະ. ຄືວ່າລະ ພາສາອັງກິດ ຄັນເຮົາບໍ່ຝຶກ ບໍ່ຮຽນ ບໍ່ອ່ານ ບໍ່ເວົ້າ ມັນກະບໍ່ໄດ້ ບໍ່ຈື່ຫັ້ນແຫຼະເນາະ. ເຮົາຈະມາແປກ່ຽວກັບແມ່ນ້ຳຂອງເນາະ, ແມ່ນ້ຳຂອງ river. ເຮົາແປໄປແລ້ວ ຈົນມາຮອດຫົວຂໍ້ The Importance of Mekong River ເຮົາແປໄປແລ້ວ. ບັດນີ້ເຮົາມາແປ Trip to the Mekong River ເນາະ, ເຮົາມາແປຫົວຂໍ້ໂຕນີ້ເນາະ. ນີ້ກໍອ່ານເທື່ອທຳອິດເລີຍ ບໍ່ຮູ້ວ່າມັນຊິມີຄຳສັບໃໝ່ພຽງໃດເນາະ, ເພາະວ່າເຮົາບໍ່ທັນໄດ້ອ່ານບົດມາກ່ອນ. Trip Trip ນີ້ກໍຄື ເບິ່ງເດີ ແປມາກ່ອນ, ຫົວຂໍ້ກໍຍັງແປບໍ່ໄດ້ແລ້ວນີ້. Trip ກໍຄືຊິເປັນແບບສິ່ງທ້າທາຍບໍ ຫຼືວ່າອັນທີ່ວ່າມັນ Trip ແປວ່າໄພຄຸກຄາມນະ. Trip to the Mekong River ແປວ່າສິ່ງທີ່ວ່າ challenge ແບບສິ່ງທີ່ວ່າທ້າທາຍ ເຮັດໃຫ້ການປ່ຽນແປງແມ່ນ້ຳຂອງນີ້ມັນຜິດໄປຈາກທຳມະຊາດຂອງມັນນະ, ຜິດໄປຈາກທີ່ວ່າມັນທີ່ເຄີຍເປັນເນາະ. ມາແປມາເບິ່ງ. The Mekong River is facing numerous threats that could have significant impacts on the environment and the people who depend on it. Some of the major threats include ເນາະ, ຄືເຮົາຮູ້ແລ້ວວ່າ threat ກໍຄືວ່າໄພຄຸກຄາມ, numerous ເນຍ ເບິ່ງດູ numerous numerous ແປວ່າຫຍັງ? Numerous ແປວ່າຫຼາຍເນາະ, ມາກມາຍ ຫຼາຍເນາະ. Significant ກໍຄື significant ກໍຄື signature ນະ, ມາຈາກສິ່ງທີ່ເປັນລັກສະນະສະເພາະ. ຄຳວ່າ impacts impact ນີ້ແປວ່າຜົນກະທົບເນາະ, ອາດຈະເປັນຜົນກະທົບທາງບວກ ຫຼື ຜົນກະທົບທາງລົບເນາະ. Environment ກໍຄືສິ່ງແວດລ້ອມ. ໂຕນີ້ບໍ່ອ່ານວ່າ the ເນາະ, ເພາະວ່າມັນຢູ່ໜ້າຄຳສັບທີ່ຂຶ້ນຕົ້ນໂດຍໂຕສະຫຼະ, ເຮົາຕ້ອງອ່ານວ່າ the environment and the people ເນາະ. Depend on ແປວ່າຂຶ້ນກັບເນາະ, ນີ້ເນາະ. ລອງມາແປເນາະ. ແມ່ນ້ຳ ເຮົາຕ້ອງແປວ່າໃນປັດຈຸບັນນີ້ ແມ່ນ້ຳຂອງເນາະ ມີໄພຄຸກຄາມເນາະ, ມີໄພຄຸກຄາມທີ່ສົ່ງຜົນກະທົບຕໍ່ສິ່ງແວດລ້ອມ ແລະ ຜູ້ຄົນທີ່ດຳລົງຊີວິດໂດຍແມ່ນ້ຳຂອງ ວ່ານັ້ນ. Some of the major threats include ເນາະ, ສິ່ງເຫຼົ່ານີ້ແມ່ນໄພຄຸກຄາມຫຼັກຂອງແມ່ນ້ຳຂອງແຫຼະ. ເຮົາມາເບິ່ງ dam construction ເນາະ, ຄຳວ່າ dam dam ກໍຄືວ່າເຂື່ອນເນາະ, ເຂື່ອນ. Construction ກໍຄືໂຄງສ້າງພື້ນຖານເນາະ, ນີ້ນະ ການກໍ່ສ້າງເຂື່ອນ ເວົ້າງ່າຍໆນະ, ຄັນແປກໍແປວ່າການກໍ່ສ້າງເຂື່ອນ. The construction of large dams along the Mekong River can impact the river's flow and ecosystem ເນາະ. ເຮົາມາເບິ່ງອັນປະໂຫຍກນີ້ເນາະ, construction ເຮົາຮູ້ແລ້ວ ພື້ນຖານໂຄງລ່າງ, large large ແປວ່າໃຫຍ່ເນາະ, large dams dam ກໍຄືເຂື່ອນຂະໜາດໃຫຍ່ along the Mekong ກໍຄືຕາມລຳແມ່ນ້ຳຂອງ can impact ecosystem ເນາະ. Ecosystem ນີ້ກໍຄືວ່າລະບົບນິເວດເນາະ. ເຮົາແປກໍຕ້ອງແປວ່າ ການກໍ່ສ້າງເຂື່ອນໃນລຳແມ່ນ້ຳຂອງ, ການກໍ່ສ້າງເຂື່ອນຂະໜາດໃຫຍ່ໃນລຳແມ່ນ້ຳຂອງເນາະ ສາມາດສົ່ງຜົນກະທົບຕໍ່ການໄຫຼຂອງນ້ຳ ແລະ ລະບົບນິເວດເນາະ. ນີ້ Dam can block fish migration and alter the sediment flow, leading to erosion and loss of habitats ນະ. ຕົວນີ້ migration ກໍຄືການເຄື່ອນຍ້າຍເນາະ ນີ້ເນາະ. ອັນນີ້ກໍ sediment ກັບ sediment flow ກໍຄືການໄຫຼຂອງອັນ ຝຸ່ນຕະກອນຫັ້ນແຫຼະນີ້ເນາະ. ເຂື່ອນສາມາດ ວ່າແລ້ວກໍເຂື່ອນສາມາດຕັນການເຄື່ອນຍ້າຍຂອງປາພື້ນເມືອງເນາະ. ເວົ້າແລ້ວກໍເຮົາສ້າງເຂື່ອນແລ້ວປາມັນກໍບໍ່ສາມາດລອຍໄປມາໄດ້ວ່າຊັ້ນ. ເຂື່ອນສາມາດຕັນການເຄື່ອນຍ້າຍຂອງປາຂຶ້ນໄປວາງໄຂ່ວ່າຊັ້ນເນາະ ແລະ ການໄຫຼຂອງຝຸ່ນຕະກອນ ເຊິ່ງເຮັດໃຫ້ລະບົບນິເວດສູນເສຍເນາະ. The construction of dam also involve significant social and environment impacts, include displace of community and loss of cultural heritage sites. Involve ນີ້ແປວ່າ involve ນີ້ແມ່ນລວມເຖິງເນາະ. ອັນນີ້ social ກໍຄືສັງຄົມເນາະ. ອັນນີ້ displace ກໍຄື displacement ກໍຄືການແບບການເຄື່ອນຍ້າຍ ຫຼືວ່າສູນເສຍຈຸດໃດຈຸດໜຶ່ງເນາະ. ອັນນີ້ heritage ກໍຄືໃຫຍ່ ວ່າເລື່ອງ cultural heritage ກໍຄືຊິເວົ້າເລື່ອງວັດທະນະທຳເນາະ ຊິແປວ່າແນວໃດເນາະ ອັນນີ້ເນາະ ເປັນມໍລະດົກນະ ນີ້ເນາະ ເຮົາແປ ໂຄງການກໍ່ສ້າງເຂື່ອນເນາະ ໂຄງການກໍ່ສ້າງເຂື່ອນມັນລວມເຖິງການ ພື້ນຖານໂຄງລ່າງຂອງການກໍ່ສ້າງເຂື່ອນ ແມ່ນລວມເຖິງລັກສະນະສະເພາະທີ່ວ່າມີຜົນກະທົບຕໍ່ສັງຄົມ ແລະ ສິ່ງແວດລ້ອມເນາະ ເຊິ່ງລວມເຖິງການຍົກຍ້າຍໝູ່ບ້ານນັ້ນແຫຼະ ການຍົກຍ້າຍຊຸມຊົນ ແລະ ການສູນເສຍວັດທະນະທຳ ຮີດຄອງປະເພນີອັນດີງາມເນາະ. ບັດນີ້ຕໍ່ມາ climate change climate change ກໍຄືການປ່ຽນແປງສະພາບດິນຟ້າອາກາດເນາະ. Rising temperature and changing weather pattern can have a significant impact on the Mekong River and the community that depend on it ນະ. Temperature ກໍຄືວ່າອຸນຫະພູມເນາະ, changing ກໍຄືການປ່ຽນແປງ, weather ແປວ່າອາກາດເນາະ ອັນນີ້ເນາະ. ການປ່ຽນແປງເນາະ ສະພາບດິນຟ້າອາກາດເນາະ ສົ່ງຜົນກະທົບໂດຍກົງຕໍ່ແມ່ນ້ຳຂອງ ແລະ ສົ່ງຜົນກະທົບຕໍ່ຜູ້ຄົນທີ່ອາໄສຢູ່ຕາມແມ່ນ້ຳຂອງເນາະ. Climate change can alter precipitation pattern leading to drought or floods and impact water quality ເນາະ. ການປ່ຽນແປງສະພາບດິນຟ້າອາກາດເນາະ ສົ່ງຜົນກະທົບທີ່ເຮັດໃຫ້ເກີດໄພແຫ້ງແລ້ງ ແລະ ໄພນ້ຳຖ້ວມ ຫຼືວ່າເຮັດໃຫ້ຄຸນນະພາບນ້ຳເນາະ ໃນແມ່ນ້ຳຂອງນະປ່ຽນໄປເນາະ. ຕໍ່ມາ pollution ເນາະ pollution ແປວ່າເຄມີ ວ່າຊັ້ນຊະເນາະ ມົນລະພິດເນາະ. The Mekong River is facing increasing level of pollution from agriculture runoff, industrial waste and domestic sewage ນະ ມັນຫຍັງນະ ໂຕນີ້ອ່ານບໍ່ເຄີຍເຫັນຈັກເທື່ອນະ. Sewage ແມ່ນວ່ານ້ຳເສຍເນາະ. Level ແປວ່າລະດັບນ້ຳເນາະ. Runoff ກໍຄືການເຮັດກະສິກຳແບບ ອັນນີ້ການເຮັດກະສິກຳແບບ ຊິວ່າແນວໃດວະ ການເຮັດກະສິກຳແບບປິດເນາະ. Industrial ແປວ່າອຸດສາຫະກຳ ນ້ຳເສຍຈາກອຸດສາຫະກຳ ເຄື່ອງ domestic waste ກໍຄືວ່າ ໄອ້ຫຍັງເກາະ ແປວ່າຫຍັງເກາະ ນ້ຳເສຍ ພວກອັນ ນ້ຳເສຍຈາກໂຮງຈັກໂຮງງານແຫຼະ ວ່າຊັ້ນຊະ. ແມ່ນ້ຳຂອງກຳລັງປະເຊີນໜ້າກັບການເພີ່ມຂຶ້ນຂອງມົນລະພິດ ເຊິ່ງມາຈາກການເຮັດກະສິກຳ ການຜະລິດ ການເຮັດກະສິກຳ ການເຮັດໂຮງງານອຸດສາຫະກຳເນາະ. This can impact the health of fish population, population and the safety of water for human consumption. Consumption ນີ້ແມ່ນຫຍັງວະ? Consumption ການບໍລິໂພກເນາະ. ຜົນກະທົບເຫຼົ່ານີ້ເນາະ ເຊິ່ງຜົນກະທົບເຫຼົ່ານີ້ສົ່ງຜົນກະທົບຕໍ່ຈຳນວນຂອງປາ ແລະ ຄວາມປອດໄພຂອງການບໍລິໂພກນ້ຳຂອງເຮົານີ້ ຂອງຄົນນີ້ແຫຼະນີ້ເນາະ. Overfishing ກໍຄືການປະມົງແບບຜິດກົດໝາຍເນາະນີ້. Overfishing is a major of issue in the Mekong River with many species of fish facing extinction. Extinction ແປວ່າຫຍັງເບິ່ງ? Extinct ການສູນພັນເນາະ. Overfishing ກໍຄື ເວົ້າງ່າຍໆ ກໍຄືຈັບປາຫຼາຍເກີນຂະໜາດເນາະ. Issue ກໍຄືຜົນໄດ້ຮັບເນາະ. ນີ້ species ນີ້ species ກໍຄືຊະນິດພັນປາເນາະ. Extinction ແປວ່າສູນພັນ. ການຫາປາແບບຜິດກົດໝາຍເນາະ. ການຫາປາແບບຜິດກົດໝາຍ ເຊິ່ງເປັນສິ່ງຫຼັກທີ່ວ່າແມ່ນ້ຳຂອງກຳລັງປະເຊີນຢູ່ ເຊິ່ງເຮັດໃຫ້ຈຳນວນພັນປາໃນແມ່ນ້ຳຂອງນີ້ແຫຼະ ອາດຈະຖືກສູນພັນເນາະ. This can impact the livelihood of fishing communities and the available of food for local populations. ສິ່ງເຫຼົ່ານີ້ເນາະ ມີຜົນກະທົບຕໍ່ຜູ້ຄົນທີ່ວ່າຍຶດຖືອາຊີບຫາປານະ ເປັນຫຼັກເນາະ ແລະ ສົ່ງຜົນກະທົບຕໍ່ການສະບຽງອາຫານທີ່ວ່າປະຊາຊົນທ້ອງຖິ່ນຈະໄດ້ຮັບເນາະນີ້. Land use change ເນາະ ການ land ກໍຄືດິນເນາະ ການໃຊ້ທີ່ດິນມີການປ່ຽນແປງເນາະ. The conversion of natural habitats to agriculture or urban development can impact the Mekong River ecosystem and the service it provides. Deforestation and soil erosion can lead to increased sedimentation, while urbanization can increase pollution and alter the river flows. Natural habitat to agriculture, urban development ອັນນີ້ການນຳ ບໍ່ແມ່ນບົດສົນທະນານະ ນີ້ conversion ການປ່ຽນແປງເນາະ ການປ່ຽນແປງທາງດ້ານທຳມະຊາດເນາະ ທີ່ການປ່ຽນແປງທາງດ້ານດິນຟ້າອາກາດ ທີ່ມີເຮັດໃຫ້ການຜະລິດກະສິກຳ ແລະ ການພັດທະນາເນາະ ການພັດທະນາຊົນນະບົດ urban ນີ້ຊິວ່າເປັນຊົນນະບົດບໍ່ເນາະ urban ນີ້ເບິ່ງ urban ໂອ້ ການປ່ຽນແປງຂອງທຳມະຊາດເນາະ ທີ່ມີຜົນກະທົບຕໍ່ການຜະລິດກະສິກຳ ແລະ ການພັດທະນາຕົວເມືອງເນາະ ມີຜົນກະທົບຕໍ່ລະບົບນິເວດຂອງແມ່ນ້ຳຂອງເນາະ ແລະ ການໃຫ້ບໍລິການຂອງມັນ ແລະ ການ service it provide ແລະ ການສະໜອງຂອງນ້ຳໃນແມ່ນ້ຳຂອງເນາະ. Deforestation ການຕັດໄມ້ທຳລາຍປ່າ ແລະ ການເຊາະເຈື່ອນຂອງດິນເນາະ ເຊິ່ງເຮັດໃຫ້ການເພີ່ມຂຶ້ນຂອງດິນຕະກອນ ໃນຂະນະທີ່ການພັດທະນາຕົວເມືອງມີ ເຮັດໃຫ້ມົນລະພິດເພີ່ມຂຶ້ນເນາະ ເຊິ່ງສົ່ງຜົນກະທົບຕໍ່ການໄຫຼຂອງແມ່ນ້ຳ. Overall ສິ່ງທັງໝົດເຫຼົ່ານີ້ເນາະ addressing these threats and promoting sustainable development of Mekong River is essential to ensure the continued health and productivity of this important natural resource ເນາະ. ສິ່ງທັງໝົດນີ້ເນາະ ແມ່ນສິ່ງທີ່ວ່າເປັນໄພຄຸກຄາມຂອງແມ່ນ້ຳຂອງ ແລະ ເຮົາຄວນຈະໂປຣໂມດເນາະ, ໂປຣໂມດກໍຄືສົ່ງເສີມ, ໂປຣໂມດໃຫ້ມີການພັດທະນາແບບຍືນຍົງ, sustainable ກໍຄືການພັດທະນາເນາະ, management ບໍລິຫານ, ການພັດທະນາໃນແມ່ນ້ຳຂອງເນາະ, ຄວນຈະມີການພັດທະນາແບບຍືນຍົງ ເພື່ອໃຫ້ແມ່ນ້ຳຂອງນັ້ນ ເພື່ອໃຫ້ແມ່ນ້ຳຂອງມີອິດສະຫຼະ ວ່າຊັ້ນຊະ. ຄັນຊິເວົ້າແປຕາມໂຕກໍມີສຸຂະພາບແຂງແຮງຫັ້ນແຫຼະເນາະ, ເພື່ອໃຫ້ແມ່ນ້ຳຂອງນັ້ນໄຫຼແບບທຳມະຊາດ ແລະກໍຍັງຢູ່ ແລະກໍເປັນແຫຼ່ງອາຫານເນາະ, ເປັນແຫຼ່ງນ້ຳ ເປັນແຫຼ່ງອາຫານທີ່ວ່າມີຄວາມສຳຄັນຕໍ່ພວກເຮົາເນາະ. ອັນນີ້ຄື the threat to the Mekong River ວ່າເລື່ອງອັນຜົນກະທົບຂອງແມ່ນ້ຳຂອງເນາະ. ນີ້ ແລະ ຕໍ່ໄປເຮົາຈະມາແປເບິ່ງ Protecting the Mekong River ກັບ The Future of Mekong River ເນາະ. ໃນຄລິບນີ້ກໍຍາວລະ 10 ປາຍນາທີ ແລ້ວກໍມາ conclusion ເນາະ. ນີ້ ດຽວເຮົາມາເບິ່ງຮູບໃນແມ່ນ້ຳຂອງເນາະ. ມາເບິ່ງຮູບນີ້ ມາເບິ່ງດູຕົວນີ້ ຄືວ່ານັ້ນເນາະ. Fishing boat in ອານຊຽງເນາະ, ການຫາປາຢູ່ເມືອງອານຊຽງ ຄືຊິແມ່ນອານຊຽງຢູ່ຫວຽດນາມຢູ່ນີ້ເນາະ. ອັນນີ້ a man made beehive for keeping ເນາະ, ກໍຄືການລ້ຽງ ອາຊີບລ້ຽງເຜິ້ງເນາະ. ໂອ້ ແມ່ນຫຍັງອັນນີ້ Recognizing Heritage Tree ເນາະ, Board of ຈານກົວເນາະ. ອັນນີ້ກໍຄືຊິແມ່ນຕົ້ນໄມ້ທີ່ວ່າມີອາຍຸຫຼາຍ. ອັນນີ້ກໍຢູ່ຫວຽດນາມຄືກັນເນາະ. Tourism try to make a clear is right middle. ອັນນີ້ນັກທ່ອງທ່ຽວເຮັດອັນນັ້ນ ເຮັດເຝີວ່າຊັ້ນຊະເນາະ. ອັນນີ້ Monkey Bridge on Son Islet ເນາະ, ຂົວລີງວ່າຊັ້ນຊະເນາະ. ນີ້ເນາະ Visit Rambutan Garden on Son Islet ເນາະ, ໄປສວນໝາກງອກຢູ່ນີ້ເນາະ. ກະມາຮອດນີ້ກະຊິຈົບຄລິບໄວ້ ເພາະວ່າມັນຍາວເກີນໄປແລ້ວເນາະ. ເຮົາມາເບິ່ງໃນຄລິບຕໍ່ໄປ. ຄລິບນີ້ກະຊິຂໍຈົບພຽງເທົ່ານີ້ເນາະ. ໂອເຄ see you next video. Bye bye.